ມາ ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ໂດຍ ກະພໍດີທາງແມ່ເພິ່ນເນາະ. ສະບາຍດີແມ່. ສະບາຍດີ. ເປັນແນວໃດແມ່? ເຈັບ ເຈັບເອົາຫອດລົງລົ້ນໃນຂາ. ວ່າຊິໄປເອໂກເບິ່ງບໍ? ໄປເອໂກກ່ອນ ຈັກໜ້ອຍເປັນໄດ້ກ່ອນ. ເຊົ້ານີ້ລະມາກະ 9 ໂມງ. ອີ່ພໍ່ເດ້ຊະພໍ່? ສະບາຍດີພໍ່. ສະບາຍດີ. ເອົາ ບໍ່ເປັນຫຍັງດອກ ແມ່ລາວເຈັບແຮງ ພໍ່ແມ່ພີ່ນ້ອງ ລາວຊິໄປເອໂກເບິ່ງວ່າເປັນແນວໃດ ກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ ໄປເລາະເບິ່ງເຫັດມາ ລາວວ່າ ຫາເບິ່ງເດີ ເຫັດເຂົາແຮ່ງເບື່ອ ກໍຕະເກົ້າຄົນບໍ່ແມ່. ເຂົາກິນເຫັດເບື່ອ. ສະບາຍດີລູກ. ເອົາ ແມ່ເອົາໄວ້ໃຫ້ແມ່ເຖົ້າກິນເລີຍ. ສະບາຍດີ. ແມ່ມັນຫວານໃດ ມັນກໍເປັນຫວານໝູຫວານລູກ. ມື້ນັ້ນໃສ່ສະລົມເປັນຈັ່ງໃດແມ່? ໂອ້ຍ ມັນອັນນີ້ມັນແຕກ ມັນບໍ່ຈ້ຳ ມັນໄຂ່ຂຶ້ນມາ ມັນ ໝົດເທົ່າໃດກັບມື້ນະ? ຍັງບໍ່ທັນເອົາເງິນໃຫ້ເພິ່ນບໍ່? ຢ່າດອກ ໃຜໄປແລ້ວກໍໄດ້ ຍັງຊິໄປເອົາ ຍັງຊິໄປຢູ່. ບ່າວຕຽງກໍ ລາວກໍ ແມ່ລາວກໍມັກຫຼັງບໍ່ທຳງານ. ອັນນີ້ກໍ ລາວກໍຫາກໍມາແຕ່ຟອກ ມາແຕ່ໄທ ແຕ່ລາວກໍຍັງອັນນີ້ເນາະ ລົມກັບລາວ ລາວກໍ ເຮົາມື້ອື່ນເຮົາຊິລົງມາຢ້ຽມເບິ່ງ ມື້ເຮົາຊິລົງມາຢ້ຽມ ເຮົາຊິມາຖ່າຍຄລິບເລີຍ ລາວວ່າ. ໂດຍເນາະ ກໍລາວກໍຂອບຄຸນຂອບຄຸນລາວຫຼາຍໆເດີ ທັງທີ່ວ່າມໍລະສຸມກໍເຂົ້າມາບັກຫຼາຍນີ້ກໍ ລາວກໍຍັງແບບເປັນຫ່ວງເປັນໃຍຄົນທີ່ເຄີຍຊ່ວຍເຫຼືອຫັ້ນນະ. ລາວກໍມີບຸນຄຸນກັບຄອບຄົວສາວຫຼ້າ. ຂໍໃຫ້ລາວຜ່ານພົ້ນວິກິດໄປດ້ວຍດີ ຂໍໃຫ້ແມ່ລາວເຊົາໄວໆເດີ. ໂດຍເນາະ ມີແຕ່ກ່ຽວແກ່ກັບໝາກໄຂ່ຫຼັງໝົດ. ຂອງລາວ ຂອງລາວອັນຫຍັງກໍແມ່ເອີ້ນ ໝາກ ຫຍັງກໍ ສັນຫຼັງບໍ່ທຳງານບໍ? ກະດູກສັນຫຼັງບໍ່ທຳງານບໍ? ໝາກໄຂ່ຫຼັງມັນບໍ່ທຳງານ ມັນກະໝາກໄຂ່ຫຼັງ ໜ້າໄຂ່ຫຼັງ ອັນນີ້ມັນໜິວຂອງແມ່ນີ້ ຂອງມັນໝາກໄຂ່ຫຼັງ. ອັນກິນຢາສະຫຼາຍບໍ່ໄດ້ບໍ່? ມັນບໍ່ອອກ ມັນໃຫຍ່ນະ ໃຫຍ່ແລ້ວ ມັນບໍ່ໄດ້ອອກ ມີແຕ່ເຈັບ ມັນໜິວຫີນ. ໜິວຫີນສະຫຼາຍບໍ່ໄດ້. ກໍໄດ້ຢູ່ດອກ ຄັນເຮົາມີເງິນ ມັນມີແນວສະຫຼາຍຢູ່ ຄັນແມ່ນວ່າກໍເງິນ ຕ້ອງແບບວ່າໃສ່ເລເຊີເນາະ. ແບບມັນມີຕັ້ງຂ້າງລະຫ້າຫົກໜ່ວຍ. ບໍ່ ມັນກໍບໍ່ນັ້ນ ມັນທຳມະດາ ຖ້າມີແລ້ວມັນກໍມີ ມັນກໍປາດອອກ ມັນກໍມີອີກ ອັນນີ້ ຄັນໝາກໄຂ່ຫຼັງນີ້. ເຫັນບໍ່ ບ່າວແສງເອົາຖິ້ມໃຫ້ໄດ້ຕາຍ ຕາຍແລ້ວເດ້ ລາວກໍໄດ້ເອົາໄປປາດສອງເທື່ອ. ບໍ່ ຄືວ່າບ່າວຈັນກໍມີໜິວ ແຕ່ວ່າຂອງລາວຫັ້ນຫຼົ່ນອອກແລ້ວກໍຂຶ້ນມາຄືເກົ່າອີກ. ຂຶ້ນມາ ອັນນີ້ຫັ້ນຂຶ້ນມາ ປາດກໍຂຶ້ນມາ. ບ່າວສິງຫັ້ນສອງສາມເທື່ອພຸ້ນ. ເຈົ້າກໍຄືຊິປາດບໍ່ໄດ້ແຫຼະ ຂະໜາດຕອນນີ້ຍັງເຫື່ອແຮງບໍ່ມີເລີຍ ໄປປາດແນວໃດ? ແຕ່ນັ້ນເບິ່ງຊື່ໆ ໄປໂກເບິ່ງມັນໃຫຍ່ສ່ຳໃດ ມັນນ້ອຍສ່ຳໃດ. ໄປກໍມີແຕ່ໃຫ້ນ້ຳຝົນແລະຖ່າຍຄລິບ. FC ວ່ານ້ຳຝົນພູດເພາະຈັງເລີຍ ນັ້ນແຫຼະ ເຮົາຈຶ່ງຢາກໃຫ້ນ້ຳຝົນຖ່າຍຄລິບ ມັນແບບວ່າແນະນຳ ແບບວ່າເຮັດນັ້ນເຮັດນີ້ ມັນແບບວ່າບັນຍາຍຫຍັງໄດ້ຖືກຕ້ອງຫັ້ນນະ ພໍ່ແມ່ພີ່ນ້ອງເອີຍ ແບບວ່າກໍເຂົ້າໃຈລາຍລະອຽດຫຼາຍກວ່າສາວຫຼ້າ. ຄັນເພິ່ນຕັ້ງໃຈກໍໃຫ້ໄປເປັນຊ່ອງເພິ່ນເລີຍ. ບໍ່ແມ່ນ ມັນເຮົາ ມັນບໍ່ແມ່ນໝາກໄຂ່ຫຼັງ ໜິວຂອງແມ່ລາວຫັ້ນໝາກໄຂ່ຫຼັງ ຕ້ອງຟອກໄຕ. ຕ້ອງຟອກໝາກໄຂ່ຫຼັງ. ໝາກໄຂ່ຫຼັງ ແຕ່ເບື້ອງນີ້ນັ້ນ ແຕ່ໝາກໄຂ່ຫຼັງຢູ່ ໝາກໄຂ່ຫຼັງອັນນີ້ມັນບໍ່ແມ່ນບໍ່ທຳງານ ນີ້ມັນຈ່ອຍບໍ ມັນຫຍັງ ເພິ່ນເວົ້າວ່າມັນລີບເບື້ອງໜຶ່ງ ມັນຢາກລີບ. ບໍ່ແມ່ນໜິວ ມັນຢາກລີບຂ້າງໜຶ່ງ. ອ່ະ ເຮົາຊິຍ່າງໄປຫາ ອ່ະ ສະບາຍດີນະພໍ່ລູກ ຊິພາແມ່ເຖົ້າໄປຫາໝໍບໍ່? ໃຊ່ແມ່ເຖົ້າໄປໃສລະ? ຂໍຂີ່ເດີລູກເດີ ມີຫຍັງກໍຖ່າຍຄລິບເດີ. ອ່ະ ພໍດີທາງສາວຫຼ້າກໍມາເຮືອນອີ່ແມ່ເນາະ ອີ່ແມ່ໄປຫາໝໍແລ້ວຕອນນີ້. ພໍດີມາຫາແມ່ເຖົ້າ ເຫັນໃນຄລິບເນາະ ເຮົາມີວ່າແມ່ເຖົ້າບໍ່ສະບາຍໃຈວ່າ ທາງສາວຫຼ້າກໍເລີຍວ່າ ໄວ້ ເຮົາກໍບໍ່ສະບາຍໃຈແລ້ວເນາະ ເຫັນແມ່ເຖົ້າບໍ່ສະບາຍໃຈ. ໂດຍ ເອົາເບິ່ງດູເບິ່ງ ຕຶ້ມ ໂອ້ຍເນາະ ບໍ່ຍອມລົງເລີຍເບິ່ງນີ້. ສະບາຍດີແມ່ເຖົ້າ. ເຮົາເຫັນເຈົ້າບໍ່ສະບາຍໃຈ ເຮົາກໍຫ້ວຍ ຄິດໜັກແລ້ວກັນເນາະ. ໂດຍ ແລ້ວກໍແລ້ວໄປເຮີ້ຍ. ເຮົາລະວ່າ ໂອ້ຍ ມາເວົ້າໃຫ້ແມ່ເຖົ້າເຂົ້າໃຈກ່ອນ ເຮົາບໍ່ໄດ້ເວົ້າວ່າຊຸມເຈົ້າເວົ້າ ແມ່ເຖົ້າ FC ພຸ້ນ ຕາມເພິ່ນ ຄືແບບວ່າເດັກນ້ອຍເນາະ ກະເຫັນແມ່ເຖົ້າຫາ ມັນກໍຫາຊ່ອຍນະເນາະ. ແມ່ນ. FC ເວົ້າແນວນັ້ນ ເຮົາກໍເລີຍບອກວ່າໃຫ້ FC ຄິດຜິດຄິດໃໝ່ເດີ ຄົນທີ່ວ່າມາຂຽນຄອມເມັນແບບນັ້ນຫັ້ນນະ. ເຮົາບໍ່ໄດ້ເວົ້າວ່າ ທາງແມ່ເຖົ້າກັບນ້ອງພາມີເປັນຄົນເວົ້າໃຫ້ລູກເຮົາຫັ້ນນະ ຢ່າເຂົ້າໃຈຜິດເດີແມ່ເຖົ້າເອີຍ. ແມ່ນ. ຢ່າຄິດຫຼາຍເດີ. ໂອ້ຍ ເຮົາໄດ້ ໂອ້ ເຮົາໄດ້ຍິນຂ່າວແຕ່ມື້ວານ ເຮົາກໍເຫັນບໍ່ ພິກໄປພິກມາຢູ່ ໂອ້ຍ ແມ່ເຖົ້າຄິດໜັກແຮງແລ້ວ. ຈັກໜ້ອຍລາວຊິຄິດວ່າເຮົາເປັນຄົນອັນນີ້ແຫຼະເນາະ. ມີຫຍັງກໍຮັກແພງກັນຢູ່ເຮີ້ຍ ມີຫຍັງກໍຊ່ອຍເຫຼືອກັນຢູ່ ຄືອີກຢ່າງເຮົາກໍມີຫຍັງກໍເດືອດຮ້ອນຫຍັງກໍມີແຕ່ໄປຫານ້ອງພາມີຫັ້ນນະ. ແມ່ນ. ເຮົາກໍບໍ່ໄດ້ປະໝາດຈາກຄຸນດອກແມ່ເຖົ້າເອີຍ ເຮົາຊິໄປເວົ້າຫຍັງແນວນັ້ນ ວ່າທາງຊຸມເຈົ້າເວົ້າ. ຂ້ອຍກໍເວົ້າ ແຕ່ວ່າຄົນທີ່ວ່າຄິດນະ ຄິດອະຄະຕິແຮງນີ້ນະແມ່ເຖົ້າເນາະ. ແມ່ນ. ຈັກຄິດເພື່ອຫຍັງ ເຮົາກໍບໍ່ຈັກຄືກັນ. ຢ່າເພິ່ນລະ ຢ່າເຂົາແຫຼະ ເຮົາ ມີແຕ່ເຮົາກໍຍໍມືໃສ່ຫົວເນາະແມ່ເຖົ້າເນາະ. ແມ່ນ. ເຮົາເຫັນເຈົ້າບໍ່ຄິດແລ້ວ ເຮົາກໍດີໃຈແລ້ວແມ່ເຖົ້າເອີຍ. ບໍ່ຄ່ອຍຄິດໄປຫຍັງ ບໍ່ເຫັນແຕ່ມື້ນັ້ນກໍແລ້ວແຕ່ມື້ນັ້ນ ຄັນເຫັນກໍເອົາ ບໍ່ເຫັນແລ້ວກໍຢ່າ. ເຫັນແຕ່ທາງເອື້ອຍຫຼ້າເອີຍ ເຮົາບໍ່ໄດ້ເວົ້າເດ້ເອື້ອຍຫຼ້າເອີຍ ເວົ້າຫຍັງອີກເຮົາວ່າ. ເອົາ ເວົ້າວ່າທາງລູກເຈົ້າຫັ້ນແຫຼະວ່າເປັນຄົນເອົາໄປຖິ້ມຢູ່ປ່າ ມັນບໍ່ແມ່ນ ຢ່າເຂົ້າໃຈຜິດແບບນັ້ນ ເຮົາວ່າບໍ່ແມ່ນ ບໍ່ແມ່ນວ່າຊຸມເຈົ້າເວົ້າ ເຮົາວ່າມີ FC ມັນຄອມເມັນໃນຄລິບເຮົາວ່າ ສາວຫຼ້າອອກມາຊີ້ແຈງໜ່ອຍຊິ ເລື່ອງລູກສາວຫຼ້າໄປເຫັນກັບນີ້ ເຫັນຖົງຄຳໝາກຂອງແມ່ເຖົ້າຫັ້ນ. ໄມ່ໃຊ່ລູກສາວຫຼ້າເອົາໄປຖິ້ມເດີວ່າ ກໍຊອບມັນເຮີ້ຍ ໃຜກໍຫາ ເນາະ. ຄືຫາແລ້ວເທື່ອໜຶ່ງແລ້ວ ມື້ໜຶ່ງແລ້ວ ແນວມື້ນີ້ຂຽນ ເພາະວ່າອີກຢ່າງກໍເວລາແມ່ເຖົ້າມັນເນາະ ແມ່ເຖົ້າເນາະ ເດັກນ້ອຍມັນກໍມານັ່ງຫຼິ້ນນຳຫັ້ນນະ ມາເຮັດຫຍັງຫຼິ້ນນຳແມ່ເຖົ້າຫັ້ນແຫຼະ. ເອີນະ ເຫັນແມ່ເຖົ້າຫາ ເຂົາກໍຫາຊ່ອຍແບບນີ້ຫັ້ນນະ ຢ່າເຂົ້າໃຈຜິດ FC ກໍບໍ່ແມ່ນຊິວ່າເບິ່ງຄລິບແບບ ຄືຄິດໄປໃນທາງທີ່ດີແລ້ວກ່ອນເນາະແມ່ເຖົ້າເນາະ. ຈົ່ງຫຼົງຈົ່ງໄຊໃສ່ລູກໃສ່ຫຼານບໍ່ແມ່ນ. ບໍ່ໄດ້ເຫັນກັບມືຖືກັບຕີນ. ທາງແມ່ເຖົ້ານີ້ລາວກໍບໍ່ໄດ້ຄິດແບບນັ້ນ ບໍ່ ແຕ່ວ່າຄົນທີ່ວ່າເບິ່ງຄລິບພຸ້ນຄິດ ຄິດໄປຕ່າງໆນານາ ທັງທີ່ວ່າເຈົ້າໂຕເຂົາຍັງບໍ່ໄດ້ຄິດຫັ້ນນະ. ແມ່ນ. ເອົາ ຈັ່ງໃດກໍເຮົາກໍຂໍໂທດແມ່ເຖົ້າເດີ ແມ່ເຖົ້າເດີ. ໂອ້ຍ ເຮົາກໍບໍ່ໄດ້ອັນນີ້ດອກແມ່ເຖົ້າເອີຍ. ບໍ່ເປັນຫຍັງດອກ ເພາະວ່າເຮົາກໍເບິ່ງຄລິບກໍເຫັນວ່າທາງອີ່ແມ່ກັບໄອ້ສັນວ່າເຫັນເນາະ ກໍດີໃຈເນາະ ເຫັນແລ້ວກໍ ແລ້ວກໍແລ້ວໄປ ແລ້ວໄປ. ແຕ່ຄົນທີ່ຄິດຫັ້ນຕິ ຈັ່ງມາຄິດ ຄິດຫຍັງກໍຄິດແບບວ່າ ຄິດໃຫ້ແບບເດັກນ້ອຍເຂົາເສຍຄວາມຮູ້ສຶກເນາະແມ່ເຖົ້າ. ແມ່ນ. ເດັກນ້ອຍກໍ ເຂົາກໍຢາກເຮັດຄວາມດີແຫຼະ ເຂົາກໍຮັກແພງແມ່ເຖົ້າແລ້ວ ເຂົາຈັ່ງມາຫຼິ້ນນຳມາອັນນີ້ ເຫັນແມ່ເຖົ້າມາຜູ້ດຽວເນາະ. ອັນນີ້ກໍໃຫ້ແທ້ໃຫ້ວ່າ ເຮົາກໍ ໂອ້ ເຫັນແມ່ເຖົ້າ ວ່າແມ່ເຖົ້າຄິດໜັກ ວ່າເຮົາ ວ່າທາງແມ່ເຖົ້າຄິດເລື່ອງລູກເຮົາ ວ່າລູກເຮົາເປັນຄົນເອົາໄປ ເຮົາບໍ່ໄດ້ແມ່ນຄິດຈັ່ງຊັ້ນ ຄືຄວາມໝາຍເຮົາວ່າ FC ຄົນທີ່ຂຽນ ຄິດຜິດຄິດໃໝ່ຊະ ຢ່າມາຄິດແບບນີ້. ໝາໂຕນີ້ມັນເຄີຍແບບນີ້. ໂອ້ຍ ເກີບເຮົາມັນຍັງຄາບໄປ. ບໍ່ວ່າເກີບ ບໍ່ວ່າຖົງ ພີ່ຈັງ ຂ້ອຍບັດປະໄວ້ ຂ້ອຍບໍ່ເຄີຍເຫັນໝາໂຕນີ້. ຮະ? ຄົກເຮົາ ເຮືອນເຮົາເດ້ ຄົກແຕກ. ເຮົາຖອດເກີບບໍ່ຮອດ 2 ນາທີ ມັນເອົາໄປເລີຍ. ໝາສີ ມັນບອກ ເອີຍ ແມ່ປວດແຂນ ເອີຍ ໂອ້ ໃຫຍ່ກໍບໍ່ເປັນໃຫຍ່ລູກອະ. ຈັກປີແລ້ວອີນາຍນີ້? 5 ປີ 4-5 ປີແຫຼະ. ຫາກັນນ້ອຍ ມັນວ່າ ຫາກັນນ້ອຍ ມັນວ່າ. ກິນເຂົ້າແລ້ວບໍ່ແມ່ເຖົ້າ? ກິນແລ້ວ ກິນກັບຈາມເອັນ. ຮະ ຈາມເອັນ ຍຳໄດ້ບໍ່? ບໍ່ໄດ້ແລ້ວ ອື່ນເອົາ. ມັນຈັ່ງບໍ່ເປືອງເຂົ້າເນາະ ມັນຈັ່ງບໍ່ເປືອງຕອນເນາະ ເປືອງແຕ່ເຂົ້າ. ນ້ອງພາມີໄປໃສ? ໄປຫາໜໍ່ໄມ້ນັ້ນ ເຂົາຢູ່ມືເປົ່າ ເອົາຂຽມໄປແລ້ວຢູ່ໄປ. ເຮົາກໍຫັ້ນໄປຫາເຫັດ ເຮົາຫາເຫັດໄຂ່ເຮົາ. ໄດ້ບໍ່? ກໍຫາກໍໄດ້ສອງສາມດອກນະ ແລ້ວກໍມາສົ່ງນີ້ ມັນຍຸງກັດມັນ. ຍຸງມັນຢູ່ໃນປ່ານີ້. ວ່າຊິແວ່ໄປຫາອີກ ແຕ່ວ່າໄຫ້ຢູ່ແບບນີ້ ຊິໄປໄດ້ຫຼືບໍ່? ໄປບໍ່ໄດ້ລະ ຄ່ຳແລ້ວ. ເພາະມື້ວານເຮົາ ຫອມຄືຫອມໄປປົກເນາະ. ຄືເຮົາໄປມື້ວານນີ້ 4 ໂມງ ເຮົາຍັງໄດ້ແຕ່ໄປ 20 ກວ່າດອກພຸ້ນ ມີແຕ່ດອກຈຸ່ມໆ. ບໍ່ເຮີ້ຍ. ປາຕົວໃດລະ? ເດ້ ປານີ້ນີ້ເດ້. ປາສະຫງວນນີ້ນະ. ເອົ້າ ແມ່ເຖົ້າເອີຍ ເຮົາກໍມາບອກເຈົ້ານີ້ ແມ່ເຖົ້າເອີຍ ບໍ່ຕ້ອງຄິດຫຍັງຫຼາຍເດີ ຢູ່ດີມີແຮງເດີ. ເປັນຫຍັງເດ້ ບໍ່ເປັນຫຍັງດອກນະ. ຮັກແພງກັນຄືເກົ່າແຫຼະ ແມ່ເຖົ້າເອີຍ. ຄືເກົ່າຫັ້ນແຫຼະ. ແມ່ນຂ້ອຍຊິພົງໄຟໃຫ້ຍະ ນີ້ລະ ຍະບໍ່ເຫັນນະ. ອີຕຸ້ຍໆນີ້ບໍ່ໄດ້ ຂ້ອຍກໍເຊີຍຢູ່ ເຊີຍໃຜເຊີຍມັນ ເຫັນແລ້ວກໍເອົາ ບໍ່ເຫັນແລ້ວກໍຢ່າເນາະນາງ. ມື້ນັ້ນກໍຍັງເຫັນແມ່ເຖົ້າເສຍຫຍ້າກະ ແມ່ເອີຍ ເຮົາໄປນັ່ງຫຼິ້ນນຳແມ່ເຖົ້າເດີ ເຮົາໄປນັ່ງຫຼິ້ນນຳແມ່ເຖົ້າ. ໂອ້ຍ ຄົນແຖວວ່າເຮົາເຮັດວຽກພຸ້ນແຫຼະ ມານຳ ເຮົາມາເຮັດ ພາມາຫາເຫັດ ແຕ່ວ່າເຫັດຍັງບໍ່ທັນໄດ້ຈັກດອກຊ້ຳ ຈັກຊິຖືກແມ່ຮ້າຍຫຼືບໍ່ນະກະ. ເຮັດໄດ້ຈັ່ງໃດເຮັດມື້ນີ້ ອຸ້ມກັນແຫຼະ. ເອີ ອຸ້ມກັນແບບນີ້ບໍ່ໄດ້ເລີຍແຫຼະແມ່ເຖົ້າ ມື້ວານນີ້ກໍຄືກັນແຫຼະ ໄດ້ໜ້ອຍດຽວນະກະ. ຊິນອນກາງຄືນນອນນຳໃຜ? ນອນນຳແມ່ເຖົ້າ. ເອີ ຄືນນອນນຳເຮົາ. ອ່ະ ແມ່ເຖົ້າເອີຍ ເອີ ໃຫຍ່ເລີຍເດ້. ຢູ່ດີມີແຮງແມ່ເຖົ້າເອີຍ ເຮົາຊິຍ້າຍອີ່ແມ່ໄປໂຮງໝໍພຸ້ນແຫຼະ ລາວໄປໂຮງໝໍ ລາວໄປຫາໝໍ. ໄປໂຮງໝໍໄປຢູ່ນີ້ ໄປຄລີນິກນີ້ນະ ໄປກິນ ລາວເຈັບແຮງຫັ້ນນະ. ແລ້ວໄປເອໂກເບິ່ງ ຢ້ານມັນແຕກ ຢ້ານມັນຫຍັງຫັ້ນນະ. ແມ່ນໝາກຂ້າງຫຼັງບໍ່? ເອີ ຂ້າງລະຫົກໜ່ວຍ. ທໍລະມານ. ໜິວບໍ່? ເອີ ໜິວໝາກຂ້າງຫຼັງ. ໜິວບີ ໜິວຫຍັງ ໜິວບີ ຫີນປູນ. ເອີ ໜິວບີທີ່ມັນເປັນ ມັນບໍ່ສະຫຼາຍເດ້ ມັນບໍ່ລະລາຍເດ້. ມີຫີນຫັ້ນນະ ຫີນ ບໍ່ແມ່ນທີ່ວ່າມັນລະລາຍໄດ້ເດ້. ເອີ ອັນນີ້ມັນລະລາຍບໍ່ໄດ້ນີ້ ມັນມີແຕ່ວ່າຄັນຜ່າຕັດອອກມາກໍຂຶ້ນຄືເກົ່າແຫຼະຕົວນີ້. ແຕ່ວ່າໃສ່ເລເຊີກໍໄດ້ ຄັນມີເງິນ. ແມ່ນ ເລເຊີຍິງກໍໄດ້ຫັ້ນແຫຼະ ມັນບໍ່ມີເງິນນັ້ນຕິເວົ້າ. ບໍ່ພໍ ມັນຕ້ອງເວົ້າເລື່ອງເງິນນີ້ຫຼາຍກວ່າເນາະ. ແມ່ນ ໄປໃສກະ ແມ່ເສື້ອໃຜນີ້? ຮະ ເສື້ອຮັດໜ້ານີ້ ຍຸງ. ເອີ ນ້ອຍໆບໍ່ ເສື້ອນ້ອຍບໍ່? ເຈົ້າຢາກໃຫ້ຫຍັງ? ເຈົ້າຊິເອົາເສື້ອເດັກນ້ອຍກໍຍັງຊິຍັດໃສ່ຕົວເອງ ເບິ່ງ ເຈົ້າເບິ່ງ. ເຮີ້ຍ ຈົນດັງແກກໆ ເສື້ອກະ ພິລຶກແຮງອີ່ຫຼີບາດັນ. ຄັນໃຫຍ່ຄືຝົນແພງອີ່ແລ້ວເນາະເຮົາ. ຊິໄດ້ກິນເຫື່ອກິນແຮງບໍ່ດຽວນີ້? ໄດ້ ຍັງບໍ່ທັນໃຫຍ່. ໂອ້ ຫັ້ນນະ ຜູ້ຕຸ້ຍໆ ໄປໃສ ໄປໃສຊິໄດ້. ເອົາໄປເລີຍແມ່ເຖົ້າເອີຍ ເຮົາກະ. ເອີ ໂດຍ ສະບາຍດີເດີແມ່ເຖົ້າເດີ ຢູ່ດີມີແຮງ. ໂດຍ ສະບາຍດີ. ອີ່ຫຼ້າເຈົ້າກໍລົງຍ່າງແລ້ວກໍປວດແຂນນະລູກ. ແມ່ເຖົ້າລາວກໍດຸແທ້ຜູ້ ແປນໝົດລະມາ. ບໍ່ມີສຽມເຮີ້ຍມື້ນີ້. ເດ້ ສຽມໃນເຮືອນເດ້. ແຕ່ວ່າສຽມຢູ່ເຮືອນ ແຕ່ວ່າມັນບູມ ມັນບິວອອກມາແລ້ວ ຈັກຊິມັນຊິເຂົ້າຫຼືບໍ່. ໂອ້ຍ ຄັນຊິຫັນໄປທາງນັ້ນກໍຊິມາປາຄັກແທ້ເນາະ. ອ່ະ ສະບາຍດີທາງນະ. ຊິໄປໃສນະ ຊິມີຕັດ? ໄວ້ມາບອກແມ່ເຖົ້າວ່າ ພາມີວ່າອາບນ້ຳແລ້ວຈະເອົາສຽມມາໃຫ້ລາວ. ສຽມໄປສັບໜໍ່ໄມ້. ເອີ ເອົາສຽມໄປສັບໜໍ່ໄມ້. ມາຫາແມ່ເຖົ້າ ເຫັນແມ່ເຖົ້າ ເຮົາບໍ່ໄດ້ ເອີ ໂອ້ຍ ລວຍ. ໂອເຄເນາະ ພໍ່ແມ່ພີ່ນ້ອງ ສາວຫຼ້າກະມາເວົ້າໃຫ້ແມ່ເຖົ້າເຂົ້າໃຈເນາະວ່າ ສາວຫຼ້າບໍ່ໄດ້ໝາຍເຖິງຄອບຄົວທາງນ້ອງເພິ່ນເນາະ. ສາວຫຼ້າເວົ້າຄົນທີ່ວ່າຄອມເມັນເຂົ້າມາ ຂຽນຄອມເມັນເຂົ້າມາເນາະ ໂດຍວ່າໃຫ້ຄິດຜິດຄິດໃໝ່ຊະ. ເດັກນ້ອຍເພິ່ນກະບໍ່ໄດ້ຮູ້ເລື່ອງອີ່ຫຍັງຫັ້ນນະ ຄືບໍ່ຢາກໃຫ້ເຂົ້າໃຈຜິດກັນແບບນີ້ນະ ເພາະວ່າຮັກແພງກັນຄືເກົ່າດີກວ່າເນາະ ພໍ່ແມ່ພີ່ນ້ອງ. ໂດຍສຳລັບຄລິບນີ້ກໍຂໍຈົບຄລິບພຽງເທົ່ານີ້ ໄວ້ພົບພໍ້ຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.